ະບາຍດີທຸກຄົນ ມື້ນີ້ເຮົາຊິພາໄປເບິ່ງວິທີການຈັບກຸ້ງຖອຍຫຼັງຢູ່ແມ່ນ້ຳ Boise River ລັດໄອດາໂຮ ປະເທດອາເມລິກາ. ຈັບມາແລ້ວກໍເອົາມາເຮັດ. ສະບາຍດີທຸກຄົນ ຕອນນີ້ເຮົາຢູ່ Boise Idaho ເນາະ ອັນນີ້ແມ່ນ້ຳ Boise River ເຮົາຊິມາຈັບກຸ້ງ. ນີ້ກໍຄືອຸປະກອນຈັບກຸ້ງນະ ເອົາໄກ່ສົດແມ່ນບໍ່? ນີ້ ເອົາໄກ່ສົດໃສ່ໃນນີ້ ແລ້ວກໍເອົາຂີ້ຫີນມັດໃສ່ແບບນີ້ນະ ແລ້ວກໍເອົາໄປປັກໄວ້ໃນນ້ຳ ແລ້ວມັນຫາຊິມາກິນເອງ ຖ້າມັນມາກິນກໍຄືໄດ້ ຖ້າມັນບໍ່ມາແລ້ວກໍບໍ່ໄດ້. ນ້ຳນີ້ນະ ມັນກິນເຢັນຊະ ໃຫ້ເບິ່ງແດ່ ນີ້ ກະຕ່າເປັນຈັ່ງຊີ້ເນາະ ແລ້ວມັນເປັນຮູນີ້ ນີ້ນະ ແລ້ວມັນກໍຊິເຂົ້າໄປໃນນີ້ ແລ້ວມັນອອກບໍ່ເປັນວ່າ ມັນເຂົ້າໄປ ມັນບໍ່ສະຫຼາດປານໃດຫວາ. ນ້ຳນີ້ນະ ມັນກິນເຢັນທຸກຄົນ ເຫັນບໍ່? ນີ້ Boise River ອັນນີ້ມັນຢູ່ໃນເມືອງເລີຍເດ້ ແມ່ນ້ຳອັນນີ້ນະ ໄຫຼຜ່ານໃນເມືອງເລີຍ. ເຮົາພາກັນມາຫຼິ້ນ ຟິວປິກນິກ ເອົາກຸ້ງນັ້ນໄປປີ້ງກິນ ຊິໄດ້ບໍ່? ແບບນີ້ເນາະ ໄປ ເດັກນ້ອຍໄປອາບນ້ຳຢູ່ພຸ້ນ ນ້ຳບັກເຢັນໆ ທຸກຄົນ. ສ່ວນຫຼາຍໂຕກຸ້ງອັນນີ້ ເຂົາເຈົ້າວ່າມັນຢູ່ກ້ອງ ບ່ອນກ້ອນຫີນຫັ້ນນະ ແລ້ວເອົາກະຕ່າລົງໄປ ແລ້ວມັນກໍເຂົ້າມາກິນ ແຕ່ວ່າເຂົາເຈົ້າບໍ່ຢາກດຶງຂຶ້ນມາ ເຂົາເຈົ້າຊິລົງດຳລົງໄປເອົາມັນ. ຄືເອົາແບບວິ່ງນີ້ມາຄືຊິໄດ້ຢູ່. ວ້າ ໄດ້ແລ້ວໂຕໜຶ່ງ. ໂອ້ ໂຕໃຫຍ່ຢູ່ເນາະ. There's another one right here. ເຢ້ ເອົາໄວ້ You see it on the ສອງຄົນລູກກໍນັ່ງໃຫ້ກຳລັງໃຈ. ອີ່ພໍ່ນັ່ງເບິ່ງມັນຈັບເອົາຢູ່ນະ. Hello. Looks so fun. You guys looking for crayfish in there? Yeah, we caught two. We caught You find them? Oh, nice. Two. ສອງໂຕແລ້ວ ຕີກັນຢູ່ຫັ້ນແຫຼະ. ວ້າວ ເອົາ ອີ່ພໍ່ເກັບ ເກັບເຮັດຈັ່ງໃດບາດນີ້? ອີ່ພໍ່ເກັບເປັນບໍ່? ເອົາອອກບໍ່? ໂອ້ ໂຕນີ້ຕົກລະ ເດ້. ໂຕທີສີ່ມັນຈັບຢູ່ນອກ. ໃຫ້ມັນອອກທາງໜ້າກໍໄດ້ນີ້. ເຂົາເຈົ້າເອົາລັອກນີ້ອອກ ເພິ່ນລັອກນີ້ເດ້ ຝັ່ງນັ້ນ. ນີ້ທຸກຄົນ ໄດ້ແລ້ວເດ້ ສາມໂຕ. ປາກໍມີອີກ ປາກໍເອົາ. ແລ້ວກໍໄຂ່. ອຸ້ຍ ພໍ ນີ້ ມາເລີຍ. ອຸ້ຍ ນ້ອຍ ດຽວຊິປ່ອຍມັນ. ໄດ້ແລ້ວ. Like that. ເຂົາເຈົ້າບໍ່ໃຫ້ເອົາປານະທຸກຄົນ ປາປ່ອຍຖິ້ມໝົດລະ. ນີ້ເຫຼືອແຕ່ກຸ້ງ crawfish ແລ້ວກໍດຳລົງໄປເອົາເລີຍ. Yeah ຕີລັງກາລົງໄປເລີຍນະ. ວ້າວ expert. You see? ວ້າວ Yeah. ນັກດຳນ້ຳ. ໂອ້ ເມື່ອກີ້ນີ້ເອົາໄກ່ລົງໄປເລີຍ ມັນກໍໄປກັດກິນໄກ່ ກໍດຳລົງໄປເອົາມັນ. ນີ້ ໄດ້ແລ້ວ ໄດ້ແລ້ວ. ເອົາ ໂອ້ ໄດ້ຫຼາຍເດ້. ລອງມັນຊິຂວ້ຳຫັ້ນນະ ຕັ້ງໃຈເອົາແທ້ວະ. Take my goggles off. Oh, okay. It's pinching me. ໂອ້ ເອົານະ. ເຂົາເຈົ້າໄປຈັບກຸ້ງ ເຮົາກໍມາປິດເຊີຣີທຸກຄົນ. ບໍ່ແມ່ນ ອັນນີ້ blackberry ຫວາ? ເບິ່ງ ໃຫ້ເບິ່ງຕົ້ນມັນ ນີ້ ຫຼາຍໆເລີຍ ຢູ່ແຄມນ້ຳນີ້ແຫຼະ ເຫັນບໍ່? ນີ້ຄືຕົ້ນມັນ ມັນໝາກ blackberry. ເກັບເອົາ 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 ຫວານໆ. ໂຕບໍ່ສຸກດີກໍສົ້ມ ໂຕສຸກດີແລ້ວຫວານ. ເກັບເລີຍຈ້າ ນີ້ມັນແຫ້ວຖິ້ມແລ້ວ ເຈົ້າບໍ່ກິນ. ກຽມໝົດນີ້ ທຸກຄົນ ເກັບຈົນໄດ້ບັກຫຼາຍໆ ໃຫ້ເບິ່ງ. ເອົາລູກເຈົ້ານະ ເອີ ເຫັນແລ້ວ ນີ້ ທັງໝົດ ຫຼາຍເຕີບ ບໍ່ມີເວລາເກັບໝົດ ເມືອກ່ອນ ໂຄດຢາກເມືອລະ. ໄດ້ຫຼາຍບໍ່ fish ຫັ້ນ? ໝົດລະ. Good job ຫຼາຍເລີຍ. Yes ອັນນີ້ສຸກແລ້ວເນາະ ຈັບມາແລ້ວກໍເອົາມາເຮັດ ເພາະວ່າກິນເສີຍ ເຄິ່ງໜຶ່ງ ເຄິ່ງໜຶ່ງຈັບໄດ້ ເຄິ່ງໜຶ່ງຊື້ເອົາ. ເອີ ແມ່ນເນາະ ເຢ.